ບາຍດີທ່ານຜູ້ຊົມເນາະ, ມື້ນີ້ຂໍຕ້ອນຮັບທ່ານເຂົ້າສູ່ລາຍການສີສັນຕະຫຼາດລາວ. ແມ່ນແລ້ວ. ມື້ນີ້ສອງຄົນເຮົາມາເປັນແພັກຄູ່ເລີຍ. ນີ້ ເສື້ອຄູ່ໄດ້ຕໍ່ຫົວໃຈ ຕໍ່ຫົວໃຈ. ແມ່ນແລ້ວເນາະ. ຢ່າລືມວ່າລາຍການຂອງພວກເຮົາອອກອາກາດເປັນປະຈຳທຸກໆວັນເສົາ ເລີ່ມຕັ້ງແຕ່ເວລາ 12 ໂມງ 30 ຈົນເຖິງເວລາ 13 ໂມງ ທາງຊ່ອງເດີມແຫ່ງນີ້. ເວລາ 13 ໂມງ. 13 ໂມງ 00 ບໍ່ແມ່ນ. 12 ໂມງ 30 ຫາເວລາ 13 ໂມງ ຈົກຕາວຊະດອກເອ. 13 ໂມງ 30. 12. 12 ໂມງ. ນີ້ແຫຼະທ່ານຜູ້ຊົມເນາະ, ເລີ່ມຈາກລາຍການທີ່ວ່າເຮົາໄດ້ນຳສາລະ ແລະ ສິ່ງດີໆທີ່ວ່າມາຕ້ອນທ່ານຜູ້ຊົມ ຕັ້ງແຕ່ເວລາ 12 ໂມງ 30 ຈົນເຖິງ 13 ໂມງ 00 ແບບເຕັມທີ່ກັນເລີຍ ທີ່ວ່າທັງສອງຄົນນັ້ນໄດ້ຈັດ ແລະ ກໍພ້ອມເສີບໃຫ້ກັບທ່ານຜູ້ຊົມ. ບອກໄດ້ເລີຍວ່າມື້ນີ້ແຮັບປີ້ອີ່ຫຼີ. ຮູ້ສຶກວ່າເລີ່ມງົງເອງເນາະ. ເວລາຕົວເອງກໍບໍ່ຈື່ວ່າຊັ້ນ. ບໍ່ ທີ່ຈິງກໍຢາກທວນເວລາໃຫ້ກັບທ່ານຜູ້ຊົມນັ້ນໄດ້ຫັນມາຊົມລາຍການສີສັນຕະຫຼາດລາວເຮົາແດ່. ແມ່ນແລ້ວເນາະ. ເຊິ່ງວ່າວັນເສົານີ້ພວກເຮົາຈະພາທ່ານຜູ້ຊົມນັ້ນໄປທີ່ທຸລະກິດໃດ ໄປທີ່ແຟຊັ່ນໃດ ຫຼືວ່າໄປທີ່ຕະຫຼາດໃດ ຕ້ອງໄດ້ຕິດຕາມລາຍການຂອງພວກເຮົາ 30 ນາທີເຕັມອີ່ມກັບຄວາມສຸກ ຄວາມເຮຮາກັນຢ່າງແນ່ນອນ. ແຕ່ວ່າກ່ອນຈະໄປຊົມສີສັນທຸລະກິດໃນໄລຍະຕົ້ນໆຂອງລາຍການເຮົາແບບນີ້ ຕ້ອງໃຫ້ທ່ານຜູ້ຊົມນັ້ນໄປພັກກັນກ່ອນນະ. ແລ້ວຕໍ່ໄປກັບມາພົບເຮົາອີກເທື່ອໜຶ່ງເດີ. ອ່ະເນາະ ໃນຕອນນີ້ກໍເຂົ້າມາໃນໄລຍະນີ້ກໍຖືວ່າເປັນໄລຍະສີສັນທຸລະກິດນັ້ນເອງ. ເຊິ່ງວ່າຕອນນີ້ຮູ້ສຶກອົດຫົວ ຄົນຍ່າງໄກໄປໄກມາ ມື້ນີ້ກໍຮູ້ສຶກວ່າເຮົາໄດ້ມີໂອກາດໄດ້ມານັ່ງຫຼິ້ນຢູ່ສວນເຈົ້າອະນຸວົງ. ຢູ່ແຄມຂອງ. ຢູ່ແຄມຂອງເນາະ. ຄັນຊິວ່າຢູ່ກາງຝັ່ງຂອງກໍບໍ່ແມ່ນດອກ. ເອົາເປັນວ່າຕອນນີ້ບໍ່ຊັກຊ້າເສຍເວລາ ພວກເຮົາຈະພາທ່ານຜູ້ຊົມນັ້ນໄປໃນໄລຍະຂອງສີສັນທຸລະກິດ. ເຊິ່ງວ່າໃນໄລຍະສີສັນທຸລະກິດນີ້ ໂນລີມີຫຍັງມາຝາກທ່ານຜູ້ຊົມແດ່? ຄັນຢາກຮູ້ຕ້ອງຕິດຕາມໃນໄລຍະນັ້ນເລີຍ ໄປກັນເລີຍເຈົ້າ. ໄປເລີຍ. I hopped off the plane at LAX with a dream, my cardigan. Welcome to the land of fame excess. Am I gonna fit in? Jumped ແລະໃນຕອນນີ້ເນາະ ພວກເຮົາສອງຄົນກໍມາຢູ່ທີ່ຮ້ານລົດຖີບ ເຊິ່ງວ່າເປັນຮ້ານທີ່ມີຊື່ວ່າຮ້ານເຊເວັນເດນັ້ນເອງ. ແມ່ນແລ້ວເນາະ. ເຊິ່ງວ່າໄລຍະນີ້ເປັນໄລຍະຂອງ ສີສັນທຸລະກິດເນາະ. ແລ້ວມື້ນີ້ພວກເຮົາຊິມາສຳພາດກັນວ່າທຸລະກິດຂອງການຂາຍລົດຖີບ ແມ່ນແລ້ວ ຢູ່ທີ່ຮ້ານເຊເວັນເດນີ້ເປັນແນວໃດ ແລະລົດຖີບອັນໃດທີ່ວ່າຄົນນິຍົມໄປຂີ່ວ່າຊັ້ນຊະ. ແລະກໍທີ່ສຳຄັນ ລົດຖີບປະເພດນີ້ແນ່ນອນເລີຍ ໄວໜຸ່ມເຮົານີ້ກຳລັງຮິດ ແລະກໍນິຍົມກັນໃນການຂີ່. ບໍ່ໄວໜຸ່ມກໍນິຍົມຄືກັນ. ເຈົ້າຂີ່ບໍ່ໄດ້ດອກ ເຈົ້າຕ້ອງບອກໄດ້ເລີຍວ່າລຸ້ນນີ້ປັ່ນແລ້ວກ້າມຂາເຈົ້າຂຶ້ນສຸດຍອດເລີຍເນາະ. ເຈົ້າ ເປັນວ່າໃນຕອນນີ້ເນາະ ພວກເຮົາຈະພາທ່ານຜູ້ຊົມນັ້ນເຂົ້າໄປໃນຮ້ານ ໄປສຳພາດເຈົ້າຂອງຮ້ານ ເຈົ້າຂອງທຸລະກິດເພິ່ນວ່າທຸລະກິດເພິ່ນເປັນແນວໃດແດ່. ແລະກໍທີ່ສຳຄັນເຮົາຈະໄປຖາມເພິ່ນວ່າເພິ່ນມີການບໍລິການລູກຄ້າແນວໃດແດ່. ເອົາເປັນວ່າເພື່ອບໍ່ເປັນການລໍຊ້າເນາະ ໃຫ້ທ່ານຜູ້ຊົມນັ້ນໄປຊົມຂ້າງໃນກັນເລີຍ. ເຈົ້າ ມາເລີຍ. ແນ່ນອນເລີຍ. ຮູ້ສຶກວ່າຕອນນີ້ເຮົາເຫັນເຈົ້າຂອງຮ້ານແລ້ວທ່ານຜູ້ຊົມ. ເຈົ້າ. ຕອນນີ້ບອກໄດ້ເລີຍວ່າເພິ່ນກຳລັງແປງລົດຢູ່. ອ່ະ ເຮົາມາສະບາຍດີເພິ່ນເລີຍດີກວ່າເນາະ. ສະບາຍດີ. ສະບາຍດີ. ໂອ້ ຮູ້ສຶກວ່າເພິ່ນກຳລັງແບບວ່າຄາວຽກຢູ່ໃນຕອນນີ້ວ່າຊັ້ນຊະ. ເອກ ຢ່າມາພີ່ໄວ້ເຈົ້າໄມ. ຕອນນີ້ ເຈົ້າໄມໃກ້ເຈົ້າຂອງຮ້ານ. ເພິ່ນກຳລັງຖອນເບຣກອອກຢູ່ໃນຕອນນີ້ແມ່ນບໍ່? ນີ້ຮູ້ສຶກວ່າ ຖອນເສັ້ນຕິ ເປັນຊ່າງເອງ. ປົກກະຕິບໍ່ໄດ້ເປັນຊ່າງ. ເຈົ້າ. ແຕ່ວ່າຕ້ອງມີຄວາມຮູ້ດ້ານນີ້ນຳອີກແມ່ນບໍ່ນີ້? ເຈົ້າ. ໜ້ອຍໜຶ່ງເລື່ອງແປງ. ເອົາເປັນວ່າໃນຕອນນີ້ເນາະ ດຽວໃຫ້ແນະນຳໂຕກັບແຟນລາຍການ ຫຼືວ່າທ່ານຜູ້ຊົມຢູ່ທາງບ້ານຢູ່ວ່າຊື່ສຽງຮຽງນາມວ່າຈັ່ງໃດແດ່. ເຈົ້າ. ເຈົ້າ ຂໍອະນຸຍາດເນາະ ຊື່ລັອກເນາະ. ເຈົ້າ. ເປັນເຈົ້າຂອງຮ້ານເຊເວັນເດ ເປີດຮ້ານລົດຖີບ. ເຈົ້າ. ຮ້ານລົດຖີບເນາະ. ບໍ່ແມ່ນເຊເວັນເດເສື້ອຜ້າຄືເຮົາໄປສຳພາດເດ້. ແຕ່ວ່າໂຕນີ້ເປັນນ້ອງ. ເປັນແມ່. ເປັນແມ່ ເປັນແມ່ ເປັນນ້ອງ ເປັນແມ່ ເປັນເຄືອຂ່າຍດຽວກັນ ຄວາມໝາຍ. ແມ່ນແລ້ວ ຄືເຮົາສັນຍາແລ້ວວ່າພວກເຮົາຈະພາທ່ານຜູ້ຊົມນັ້ນມາທີ່ຮ້ານລົດຖີບອີກເທື່ອໜຶ່ງ. ມື້ນີ້ເນາະ ກໍເລີຍໄດ້ພາມາຕົວຈິງ ແລະທ່ານຜູ້ຊົມອາດຈະເຫັນແລ້ວວ່າລົດຖີບຢູ່ຮ້ານເພິ່ນມີຫຼາກຫຼາຍສີສັນ ມີຫຼາກຫຼາຍລຸ້ນ. ແມ່ນແລ້ວ ໂດຍສະເພາະໜ້າແບບນີ້ນີ້ ໂອ້ໂຫ ຫຼາກຫຼາຍສີສັນ. ເຈົ້າ ດຽວສຳພາດ ຕ້ອງຖາມ ດຽວຖາມລັອກກ່ອນໜ້ອຍໜຶ່ງວ່າ ລົດຢູ່ຮ້ານເຮົາປັດຈຸບັນນີ້ເນາະ ລົດອັນນ່າ ໂຕໃດທີ່ວ່າຄົນນິຍົມຊື້ໄປຂີ່ຫຼາຍທີ່ສຸດ? ສຳລັບຕອນນີ້ກໍພວກຊິຕີ້ໄບ ພວກເປັນລົດກະຕາ ເປັນພວກທີ່ວ່າໃຊ້ຈ່າຍຕະຫຼາດ ຊື້ຂອງຕະຫຼາດ ພວກໂຕນີ້ຈະເປັນທີ່ນິຍົມຫຼາຍຢູ່ແລ້ວ ເພາະວ່າບໍ່ວ່າຈະປະເທດໃດ ຮ້ານໃດກໍຕາມ ໄດ້ຂາຍດີຢູ່ແລ້ວພວກນີ້. ແລ້ວມັນກໍຂີ່ງ່າຍເນາະ. ແມ່ນລະ. ເຈົ້າ. ແລ້ວອັນລຸ້ນນີ້ກໍຂີ່ໄດ້. ຂີ່ໄດ້ສະບາຍ. ໄດ້ ໄດ້ ໄດ້. ຢາກຮູ້ວ່າເວລາລາວຂີ່ແລ້ວ ຢາກຮູ້ວ່ານ້ຳໜັກລາວຊິລົດລົງຈັກກິໂລ. ເຈົ້າ. ອ່ະ ໃນຕອນນີ້ເຮົາຢາກຮູ້ວ່າເວລາລົດຖີບແບບນີ້ນີ້ ສ່ວນໃຫຍ່ເຮົາຂາຍອອກນີ້ແມ່ນໄວລຸ້ນທີ່ວ່າຈະມາຊື້ໃນລູກຄ້າ. ອັນຜູ້ປົກຄອງກໍມັກຊື້ຄືກັນ. ບໍ່ແມ່ນ ນີ້ກໍແມ່ນຢູ່. ໝາຍເຖິງວ່າໄວລຸ້ນໃດທີ່ໃຊ້ຫຼິ້ນ. ໃຊ້ຫຼິ້ນແບບນີ້. ໃຊ້ ເຈົ້າ ແມ່ນພວກແນະນຳເລີຍແມ່ນ BMX. BMX. ເພາະວ່າຂ້ອຍເອງກໍຫຼິ້ນ. ແຕ່ວ່າລົດໃນຍີ່ຫໍ້ ລົດຖີບຄັນນີ້ເຂົາເຈົ້າຈະເອີ້ນໃນຍີ່ຫໍ້ BMX ແມ່ນບໍ່? ບໍ່ ໝາຍເຖິງປະເພດລົດຖີບ BMX ຄືຫຍໍ້ມາຈາກ BMX Extreme Bike ໂອ້ ກໍຄືເປັນລົດຖີບຫຼິ້ນ ເປັນສະໄຕ ອັນທີ່ເຂົາເຈົ້າອັນຫົວໝູນຫາງໝູນ ຫົວໝູນຫາງໝູນ ກໍແມ່ນແຫຼະ ແມ່ນບໍ່ເຈົ້າ? ຖ້າວ່າທ່ານຜູ້ຊົມທີ່ວ່າເຂົ້າໄປເນາະ ໄປທີ່ສວນເຈົ້າອະນຸວົງ ອາດຈະເຫັນເພິ່ນຫຼິ້ນລົດໃນແບບນີ້ ອັນນັ້ນແຫຼະ ເພິ່ນກໍເໝົາຢູ່ຮ້ານນີ້ບໍ່? ເຈົ້າ ແລະ ອັນຄືຢູ່ຮ້ານເຮົາ ນອກຈາກທີ່ວ່າຈຳໜ່າຍປະເພດລົດຖີບແລ້ວ ແລ້ວມີຫຍັງຕື່ມທີ່ວ່າເຮົາບໍລິການ ໜຶ່ງມາກໍມີອາໄຫຼ່ເນາະ ສ້ອມແປງ ບໍລິການຫຼັງການຂາຍ ເຈົ້າ ເຊີວິດເລື່ອງອາໄຫຼ່ໃຫ້ສຳລັບລູກຄ້າໃດທີ່ວ່າລົດຖີບອາດຈະເພ ມີບັນຫາບໍ່ ທີ່ ເຈົ້າ ເຊີວິດນຳເຮົາຢູ່ແລ້ວ ຖືວ່າບໍລິການຄົບຊຸດເລີຍ ໃຜທີ່ວ່າມາຮ້ານເຊເວັນເດ ນອກຈາກທີ່ວ່າເອົາລົດຈາກຮ້ານເພິ່ນໄປແລ້ວ ຖ້າວ່າຕ້ອງການຢາກມາປຶກສາເລື່ອງລົດເລື່ອງຫຍັງກໍສາມາດມາປຶກສາຢູ່ຮ້ານ ທີ່ສຳຄັນ ຫາກວ່າລົດເພ ລົດຂ້ອຍເພ ຂ້ອຍຊິເຮັດຈັ່ງໃດ ມາໄດ້ເນາະ ທີ່ຮ້ານເຊເວັນເດ ເພິ່ນກໍສາມາດ ຈູງມາແລ້ວກໍໃຫ້ເພິ່ນເບິ່ງໃຫ້ ເພິ່ນເບິ່ງໃຫ້ກໍໂອເຄ ໄດ້ແລ້ວ ເບິ່ງໃຫ້ແລ້ວກໍເອົາອອກໄປຊື່ໆ ບໍ່ແປງເນາະ ແປງ ແປງ ແລ້ວຄືເຮົາສັງເກດເຫັນມີພວກອັນເຄື່ອງກິລາທີ່ວ່າເຂົາເຈົ້າມັກຂີ່ ເຂົາເຈົ້າເອີ້ນປະເພດອັນນ່າ ສະເກັດບອດ ສະເກັດບອດ ຫົວບູຮານ ທ່ານຜູ້ຊົມ ບໍ່ແມ່ນ ຢາກໃຫ້ເຈົ້າຂອງຮ້ານເພິ່ນແນະນຳ ເປັນປະເພດສະເກັດບອດນີ້ ສ່ວນໃຫຍ່ເຂົາຈະຂາຍດີບໍ່? ກໍເລື້ອຍໆ ຂາຍໄດ້ເລື້ອຍໆ ເປັນປະຈຳ ສ່ວນຫຼາຍກໍມັນ ກິລາພວກນີ້ມັນເປັນກິລາທີ່ວ່າອັນຕະລາຍ ຄ່ອນຂ້າງອັນຕະລາຍແດ່ ຕ້ອງມີຜູ້ທີ່ວ່າເຂົາເຈົ້າຫຼິ້ນເປັນອີ່ຫຼີ ແມ່ນບໍ່? ແຕ່ວ່າມັນເວົ້າເລື່ອງຄວາມມັກຂອງຄົນ ສະໄຕຂອງຄົນແດ່ ແລ້ວເວົ້າເລື່ອງພວກສະຕຣີດ ແລ້ວບ້ານເຮົາມັນກໍຄ່ອນຂ້າງໜ້ອຍ ຍ້ອນວ່າມັນຍັງຂາດສະຖານທີ່ຫຼິ້ນຖາວອນ ສະຖານທີ່ຫຼິ້ນທີ່ຖາວອນ ຍັງບໍ່ທັນມີການອະນຸຍາດໃຫ້ຫຼິ້ນຖາວອນເນາະ ແລະອີກຢ່າງກໍຄືວ່າເລື່ອງການຫຼິ້ນ ການອອກທ່າ ການຫຼິ້ນ ເຈົ້າ ພວກນີ້ມັນຄ່ອນຂ້າງອັນຕະລາຍ ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າບ່ອນຫຼິ້ນນີ້ບໍ່ຍາກ ບ້ານເອື້ອຍໂນລີ ໄປຫຼິ້ນໂລດ ເພາະວ່າຕອນນີ້ນີ້ລາວກຳລັງສະດວກຢູ່ ລາວກຳລັງຊື້ດິນປູໄວ້ເລີຍ ລາວວ່າ ອະນຸຍາດ ຄັນໄປຮອດມັນໄກໜ້ອຍໜຶ່ງວ່າຊັ້ນຊະ ແລ້ວກໍນອກຈາກທີ່ວ່າຂາຍລົດຖີບແລ້ວ ເຮົາມີອຸປະກອນພວກເປັນໝວກເປັນຫຍັງກໍມີແມ່ນບໍ່? ຖົງໝວກຖົງມືຫຍັງມີຄົບ ເຈົ້າ ມີໃຫ້ເບິດ ມັນຈະເປັນພວກໝວກກັນນັອກ ຖົງມື ກັນຕອກ ກັນຫຍັງ ກັນເທົ້າກັນຫຍັງກໍມີ ເຈົ້າ ກ່ຽວກັບການ ພວກໄຟໄວ້ຂີ່ກາງຄືນ ເຈົ້າ ຄວາມປອດໄພ ປະມານພວກນີ້ເຮົາກໍມີໃຫ້ຢູ່ແລ້ວເນາະ ຄັນສົມມຸດວ່າທ່ານຜູ້ຊົມທີ່ຊົມຢູ່ເນາະ ຢາກຮູ້ວ່າຮ້ານຂອງເຮົາຕັ້ງຢູ່ໃສ ແນະນຳທ່ານຜູ້ຊົມເລີຍໃນຕອນນີ້ ຂໍອະນຸຍາດໜ້ອຍ ໜຶ່ງ ເຕັມທີ່ເລີຍ ບອກເບີໂທກໍໄດ້ເນາະ ບອກເບີໂທເລີຍ ຂໍອະນຸຍາດໜ້ອຍໜຶ່ງເນາະ ເຈົ້າ ເຈົ້າ ຮ້ານຂອງເຮົາກໍເຄີຍເປີດມາແລ້ວເນາະ ແຕ່ກ່ອນກໍມີສອງສາຂາເນາະ ແຕ່ວ່າຕອນນີ້ເຮົາຍ້າຍມາຢູ່ທີ່ດົງປະລານ ແລ້ວກໍມີແຜນທີ່ຊິຍ້າຍອີກ ເພາະວ່າໃນກໍລະນີ ເພາະວ່າທາງຮ້ານເຮົາມັນສະຖານທີ່ຈອດລົດຍາກ ແຕ່ວ່າກໍຢູ່ໃນບໍລິເວນຂອງດົງປະລານຄືເກົ່ານີ້ແຫຼະ ແຕ່ຕອນນີ້ກໍຢູ່ດົງປະລານຕິດກັບວົງວຽນເລີຍເນາະ ເຈົ້າ ສົນໃຈກໍເຂົ້າມາເບິ່ງໄດ້ ແຕ່ວ່າທີ່ຫຼັກໆກໍເສີດເບິ່ງທາງອິນເຕີເນັດ ຢູ່ທາງເຟສບຸກກໍໄດ້ ຝາກເລີຍ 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 ກໍຄືເຊເວັນເດບາຍເນາະ ເຊເວັນເດບາຍ ສະເປວຕາມໂຕກໍ SEVENDAY ເນາະ ແລ້ວກໍບາຍ BIKE ເຈົ້າ ເສີດຕາມນັ້ນເລີຍ ແມ່ນແລ້ວ ກໍໄປແອັດ ເຂົ້າມາລົມກັນໄດ້ ເຈົ້າ ເຂົ້າມາເສີດ ມາລົມນຳກັນວ່າ ກໍເປັນກັນເອງຢູ່ແລ້ວ ບໍ່ເປັນຫຍັງ ແມ່ນແລ້ວ ແລ້ວເບີໂທເດ ສາມາດບອກທ່ານຜູ້ຊົມໄດ້ບໍ່ ເທື່ອເຂົາເຈົ້າຕ້ອງການ ໄດ້ ໄດ້ ເຈົ້າ ເຈົ້າ ກໍໂທຕິດຕໍ່ໄດ້ເລີຍເນາະ 98844344 ເນາະ 98844344 ຢ່າລືມເດີວ່າໃສ່ 020 ທາງໜ້າ ຢ່າເກີນ ຢ່າເກີນ ເຈົ້າເນາະ ໃຜທີ່ວ່າສົນໃຈຢາກຮູ້ກ່ຽວກັບລຸ້ນຂອງລົດຖີບ ຫຼືວ່າປະເພດຂອງລົດຖີບ ກໍສາມາດມາປຶກສາເພິ່ນ ຫຼືວ່າຈະໂທຫາຮ້ານເຊເວັນເດກ່ອນກໍໄດ້ເນາະ ທີ່ວົງວຽນ ວ່າຊິຖາມ ເມື່ອກີ້ນີ້ຢາກໃຫ້ຢ້ຳໂຕທີ່ວ່າເວົ້າເລື່ອງເຟສບຸກຂອງຮ້ານເຊເວັນເດ ເມື່ອກີ້ມີຫຍັງເກາະ ມີຫຍັງແດ່ ຢາກຢ້ຳໃຫ້ທ່ານຜູ້ຊົມຮູ້ອີກທີໜຶ່ງ ເຊເວັນເດບາຍ ເຈົ້າ ເຊເວັນເດບາຍເນາະ ແມ່ນແລ້ວ ຕາມໂຕເລີຍເນາະ ຕົວຫຍໍ້ແມ່ນ ຕົວຫຍໍ້ແມ່ນ ໂຕ ກໍສະເປວ ຕາມໂຕເລີຍ ຕາມໂຕເລີຍ SEVEN ພໍແລ້ວລະເອກ DAY ເພາະວ່າມັນບໍ່ຖືກ ຖືກແລ້ວ ໄປບໍ່ຖືກແລ້ວ ໄປບໍ່ຖືກແລ້ວ ໄປບໍ່ຖືກ ເຈົ້າເນາະ ເປັນວ່າໃນຕອນນີ້ພວກເຮົາຈະໃຫ້ທ່ານຜູ້ຊົມນັ້ນ ໄປຊົມຢູ່ໃນຮ້ານຂອງເພິ່ນວ່າລົດຖີບແຕ່ລະລຸ້ນເປັນຈັ່ງໃດແດ່ເນາະ ໄປຊົມກັນເລີຍ ໂອ້ ຕອນນີ້ຮູ້ສຶກວ່າເພິ່ນແປງກຳລັງມັນຫຼາຍ ແປງຊ່ອຍຊະເອງ ແລະສຳລັບຕອນນີ້ແລ້ວກໍ ເປັນຈັ່ງໃດແດ່ເນາະ ສຳລັບ ຕອນຮູ້ສຶກຕອນເຂົ້າໄປໃນຮ້ານ ແມ່ນແລ້ວ ມີລົດຖີບຫຼາຍສີສັນ ເໝາະສຳລັບໄວລຸ້ນ ເໝາະສຳລັບໄວກາງຄົນ ເໝາະສຳລັບໄວທີ່ໜ້າຮັກຄືເຮົາສອງຄົນ. ໜ້າຮັກແຕ່ກະເປັນເອກະລັກຂອງເຮົາ. ຕຸ້ຍກະໜ້າຮັກເອກະລັກຂອງເຮົາ ຮູ້ສຶກວ່າບໍ່ໄດ້ເວົ້າດົນ ຫຼາຍກວ່າ ຢ່າລືມ. ເຈົ້າ ຢ່າລືມແລ້ວກັນເນາະ ໃຜທີ່ວ່າຕ້ອງການຢາກໄດ້ລົດຖີບ ແບບວ່າຈະເປັນລົດຖີບເພື່ອການອອກກຳລັງກາຍ ຫຼືວ່າລົດຖີບເພື່ອການກິລາ ກໍສາມາດໄປຊົມກັນໄດ້ຢູ່ທີ່ຮ້ານເຊເວັນນັ້ນເອງເນາະ ເຊເວັນເດ ເຊເວັນເດເນາະ ເປັນແມ່ຂອງອີກເຊເວັນເດໜຶ່ງ. ເອົາໄວ້ທີ່ຕອນນີ້ເນາະ ເຮົາໄປພັກກັນອີກໜ້ອຍໜຶ່ງກັນກ່ອນ ແລະ ໄລຍະຕໍ່ໄປຈະພາທ່ານຜູ້ຊົມນັ້ນໄປເລາະຢູ່ທີ່ແຄມຂອງວ່າຕະຫຼາດມືດ ແຟຊັ່ນໃນໄລຍະນັ້ນຢູ່ທີ່ນັ້ນເປັນຈັ່ງໃດ? ເອີຍ ໂນລີ ເຈົ້າ. ຫຼັງຈາກທີ່ວ່າເຮົາໄປພັກແລ້ວ ແນ່ນອນເລີຍວ່າມື້ນີ້ເຮົາຈະຈັດເຕັມຢູ່ທີ່ສວນເຈົ້າອະນຸວົງ ເພາະວ່າມີຕະຫຼາດມືດ ວ່າແຟຊັ່ນນີ້ຫຼາຍອີ່ຫຼີ. ແມ່ນແລ້ວ ວ່າຈະພາທ່ານນັ້ນພິເສດລວມເບິດເລີຍ. ຢຸດໆ ແລ້ວຕອນນີ້ກຳລັງຄິດແມ່ນແລ້ວວ່າໃຫ້ເອກຊື້ຫຍັງໃຫ້ແດ່ເນາະ. ເອົາເປັນວ່າໃນຕອນນີ້ຢາກຮູ້ວ່າເອກຈະຊື້ຫຍັງໃຫ້ກັບໂນລີ ໄລຍະຂອງສີສັນແຟຊັ່ນ ພວກເຮົາຈະພາທ່ານຜູ້ຊົມໄປເລາະກັນເລີຍ. ໃນຕອນນີ້ກໍເຂົ້າມາ ເຈົ້າເນາະ ຕະຫຼາດມືດແຄມຂອງເນາະ ເຊິ່ງວ່າພວກເຮົາຈະພາທ່ານຜູ້ຊົມນັ້ນໄປເລາະຢູ່ໃນຕະຫຼາດວ່າມັນມີສິນຄ້າປະເພດໃດໆ ແລະ ສີສັນຂອງຕະຫຼາດຍາມຄ່ຳຄືນແບບນີ້ ໂດຍສະເພາະຢູ່ແຄມຂອງເປັນຈັ່ງໃດເນາະ. ເພື່ອທ່ານຜູ້ຊົມທີ່ຊົມຢູ່ຢາກຈະມາສຳຜັດຕົວຈິງກໍຢ່າລືມມາເລາະກັນໄດ້ ແລະ ທີ່ສຳຄັນມື້ນີ້ເອກຊິພາໄປສຳພາດແມ່ຄ້າທີ່ວ່າງາມໆ ງາມໆ ສຸດຍອດເລີຍ ບອກເລີຍໃຫ້. ພໍ່ຄ້າຄັນມີກໍສຳພາດຄືກັນເນາະ. ເອົາເປັນວ່າໃນຕອນນີ້ບໍ່ຊັກຊ້າເສຍເວລາ ພວກເຮົາເຂົ້າໄປໃນຕະຫຼາດກັນເລີຍເຈົ້າ. ນຳມາເລີຍທ່ານຜູ້ຊົມ ແລ້ວທ່ານຊິຮູ້ວ່າຂອງດີມີແທ້. ຕອນນີ້ເນາະ ພວກເຮົາກໍຢູ່ໃນກາງຕະຫຼາດມືດແຄມຂອງແລ້ວວ່າຊັ້ນຊະ. ຮູ້ສຶກວ່າເສື້ອຜ້ານີ້ຫຼາຍອີ່ຫຼີ ຫຼາຍອີ່ຫຼີ ບໍ່ວ່າຊິເປັນແຟຊັ່ນຜູ້ໃຫຍ່ ບໍ່ວ່າຊິເປັນແຟຊັ່ນເດັກນ້ອຍ ບໍ່ວ່າຊິເປັນກະເປົາເດັກນ້ອຍ ເສື້ອຜ້າອີ່ຫຍັງ ໂອ້ຍ ຫຼາກຫຼາຍ ທຸກຢ່າງຄົບເຊັດຢູ່ໃນນີ້ເນາະ. ໃຜທີ່ວ່າຕ້ອງການຢາກມາຊັອບປິ້ງຫຍັງຊີ້ ຫຼືວ່າຢາກມາຊື້ເຄື່ອງ ກໍສາມາດມາເລາະໄດ້. ຊັອບປິ້ງແບບປີ້ງບາບີຄິວ ຫຼືປີ້ງເຫລອ? ເບິ່ງໜ້າເອກຄັກໆ ມື້ກີ້ນີ້ບອກໃຫ້ຊື້ຜ້າພັນຄໍຜືນ 15,000 ກີບນະ ບໍ່ຍອມຊື້. ຂ້ອຍລືມເງິນໄວ້ລົດ ວ່າຊິເອົາໃບຕາດິນແມ່ມາຈຳຢູ່. ເອົາໄວ້ໃນຕອນນີ້ເນາະ ເຫັນເສື້ອທີ່ໜ້າສົນໃຈຢູ່ ເປັນເສື້ອກັນໜາວ. ເອີ ຮ້ານນີ້ງາມເດ້ ໂຕນີ້ເຮົາລອງຍ່າງມາເບິ່ງ. ແມ່ນແລ້ວ ໄປຖາມເພິ່ນກ່ອນ ນຳພວກເຮົາສອງຄົນມາເລີຍ. ເຈົ້າ. ຮູ້ສຶກວ່າໂຕນີ້ນີ້ໃສ່ຄືບໍ່ເດີ ລອງແທັກເບິ່ງ ຄອນແທັກເບິ່ງດູເອີຍ. ບໍ່ຄື ບໍ່ຄື ບໍ່ຄື. ນີ້ ດຽວນີ້ໂຕນີ້ເລີດສຸດ ເໝາະສຳລັບທີ່ວ່າຜູ້ຍິງທີ່ວ່າຫຼາຍໆຄົນນີ້ໃສ່ແລ້ວແບບແຮັບປີ້ເອັນດິ້ງອີ່ຫຼີເລີຍ. ແມ່ນແລ້ວ ເປັນເສື້ອກັນໜາວ. ເຈົ້າ ແມ່ນໂນລີນີ້ວ່າເພິ່ນໃສ່ນີ້ແບບໃສ່ບໍ່ໄດ້ດອກ ຂີ້ໂພນມັນຫຍ້າອອກຄຸມແລ້ວ. ຕຸ້ຍກະໜ້າຮັກເອກະລັກຂອງເຮົາ ອັດຕະລັກຂອງເຮົາຫຼາຍ. ບໍ່ຮູ້ວ່າເພິ່ນຂາຍ ເຈົ້າຂອງຮ້ານເພິ່ນໄປໃສລະ? ເຈົ້າ ເພິ່ນກຳລັງຂາຍເຄື່ອງຢູ່. ແຕ່ເນາະ ເຈົ້າຂອງຮ້ານເພິ່ນຈະເອ. ຕອນນີ້ຍັງຊອກເຈົ້າຂອງຮ້ານເພິ່ນບໍ່ເຫັນເລີຍ. ຮູ້ລາຄາເສື້ອໂຕນີ້ ຊິບໍ່ແພງດອກ ເບິ່ງ ຮູ້ສຶກວ່າແພນີ້ນຸ່ມຫຼາຍອີ່ຫຼີ. ເຈົ້າ ອັນໂຕນີ້ເສື້ອຜືນເທົ່າໃດເນາະ? ໂອ້ ປະມານ 100,000 ກີບ. 100,000 ກີບເນາະທ່ານຜູ້ຊົມ. ແມ່ນແລ້ວ. ໃຜທີ່ວ່າຢາກຈະມາຊື້ມາໄດ້ເນາະ ທີ່ຕະຫຼາດແຄມຂອງ ແຄມຂອງ ຕະຫຼາດມືດເດີ. ແມ່ນແລ້ວ. ກາງເວັນນີ້ຈະບໍ່ເຫັນຮ້ານເພິ່ນ. ຂະໜາດ 15,000 ຍັງບໍ່ມີຊື້ໃຫ້ເລີຍ. ດຽວເຮົາຖາມກ່ອນວ່າຊິດີຫວາ. ດຽວໄປຮ້ານໃໝ່ເນາະ ຕອນນີ້ນຳເຮົາມາເລີຍ. ເຮົາໄປເບິ່ງຮ້ານໃໝ່ວ່າຍັງມີຫຼາຍແຟຊັ່ນອີ່ຫຼີ ທີ່ວ່າຫຼາຍໆຄົນນັ້ນຍັງບໍ່ໄດ້ຕົກເທຣນ ເຮົາຕ້ອງອັບເດດໄດ໋. ເຈົ້າ ຖືກຕ້ອງ ນີ້ກໍງາມ ນີ້ກໍງາມ. ມັນລອງ ໂອ້ ເລີດ ເລີດມາກ. ໂອ້ ໃສ່ບໍ່ໄດ້ ດຽວມັນຊິຈີບ. ເອົາໃຫ້ເພິ່ນ ເອົາໃຫ້ເພິ່ນຄືນ. ນີ້ໆໆ ຢ່າຟ້າວຍ່າງໄກ. ເຈົ້າ ອັນໃດ? ໂອ້ ແຟຊັ່ນເດັກນ້ອຍ. ສຳລັບເດັກນ້ອຍທີ່ວ່າ ໂອ້ ຮູ້ຢູ່ວ່າຈັກເດືອນລະ ໂຕນີ້ເໝາະສຳລັບຈັກເດືອນ? ມັນກໍແລ້ວແຕ່ເດັກນ້ອຍ ເດັກໃຫຍ່ ແບບວ່າເຂົາເຈົ້າອຸດົມສົມບູນຈັ່ງຊີ້ເນາະ ກໍປະມານ 3-4 ເດືອນ. ເຈົ້າຂອງຮ້ານເພິ່ນບໍ່ຢູ່. ໄປ ເຮົາໄປຮ້ານໃໝ່. ອ່ະ ນຳມາເລີຍທ່ານຜູ້ຊົມ ຍັງຊິມີຫຼາຍຢູ່ເນາະ. ຮູ້ສຶກວ່າບັນຍາກາດນີ້ກໍ ຄ່ອຍຄ່ຳຍາມແລງ ບັນຍາກາດກໍເລີ່ມຢາກໜາວແດ່ໜ້ອຍໜຶ່ງ ແຕ່ວ່າບໍ່ເປັນຫຍັງ. ແມ່ນແລ້ວ. ສູ້ເພື່ອທ່ານຜູ້ຊົມ. ບໍ່ແມ່ນຫຍັງດອກ ທຳມະດາຫັ້ນວ່າຊິໃຫ້ເອກຫັ້ນຊັອບໃຫ້ຫຼາຍໆເນາະ ແຕ່ວ່າເພິ່ນຫັ້ນຫົວໃສ່ເອົາກະເປົາເງິນແມ່ນໂລດ ເລີຍບໍ່ໄດ້ຊື້ຫຍັງ. ຄົນສະຫຼາດເນາະ ຄົນສະຫຼາດ. ນຳມາເລີຍທ່ານຜູ້ຊົມ. ອັນນີ້ເຮົາກໍມາຢູ່ທີ່ເປັນຮ້ານສຳລັບຜູ້ຍິງ. ແມ່ນແລ້ວ. ອັນນີ້ກະໂປງເດີເອກເດີ. ອັນນີ້ມັນໂສ້ງເດີເອື້ອຍໂນລີ. ຢ້ານບໍ່ຮູ້ເນາະ. ສຳລັບໃຜທີ່ວ່າມັກ ເສື້ອແລ່ນງາມ ເສື້ອແລ່ນທາງໃນ. ແນມໄປເບິ່ງທີ່ວ່າເສື້ອທີ່ມີສີແດງ ສີດຳ ສີບົວ. ເຈົ້າ. ງາມ ເໝາະສຳລັບໃຜທີ່ວ່າໃສ່ຄູ່ກັນກັບໂຕນີ້ ບອກເລີຍວ່າ ເລີດນະ ເລີດ ສຸດຍອດ. ເຈົ້າ ໂດຍສະເພາະຄັນພິທີກອນຍິງໃສ່ເອງນີ້ແຮງ ໂອ້ຍ ບໍ່ຢາກຈະພັນລະນາ. ຢາກຮູ້ວ່າເຈົ້າຂອງຮ້ານຢູ່ໃສ? ເຈົ້າຂອງຮ້ານເພິ່ນອາຍໄດ໋. ບໍ່ ຢາກຮູ້ລາຄາຊື່ໆວ່າເສື້ອສີບົວຫັ້ນໂຕເທົ່າໃດ? ຢາກຮູ້ລາຄາເສື້ອສີບົວເພິ່ນໂຕເທົ່າໃດ? ເພິ່ນຊິຊື້ ໂອ້ 65,000 ເຈົ້າ 65,000 ກີບເນາະ ດຽວໄດ້ໃນ ເຈົ້າຂອງຮ້ານເພິ່ນອາຍ ເພິ່ນກໍເລີຍແລ່ນລີ້ທາງໃນ. ອັນໜ້າມານີ້ລູກ ອັນເຈົ້າຂອງຮ້ານ ເລີດ ໜ້າຮັກ ເປະເວີ. ຢ່າລືມມາແວ່ໄດ້ ເຈົ້າຂອງຮ້ານຊື່ຈັ່ງໃດກ່ອນນີ້? ຊື່ວ່າຈັ່ງໃດເຈົ້າຂອງຮ້ານ? ຊື່ສົມສີ. ຊື່ສາວດາວ. ດາວ. ໃຜທີ່ຢາກຮູ້ວ່າຮ້ານອັນສາວດາວຢູ່ໃສ ກໍຢ່າລືມມາຊອກຖາມໄດ້ຢູ່ແຖວຕະຫຼາດ. ແມ່ນແລ້ວ ແຕ່ວ່າກາງເວັນນີ້ຊອກບໍ່ເຫັນ. ຕ້ອງເປັນກາງຄືນ. ເພິ່ນບໍ່ຢູ່ ຕ້ອງເປັນກາງຄືນ ເພາະວ່າເພິ່ນຂາຍກາງຄືນຢ່າງດຽວ. ເພິ່ນເປັນຄົນກາງຄືນທ່ານຜູ້ຊົມ. ໂອເຄ ຂອບໃຈເດີສາວດາວເດີ ຂອບໃຈເດີ. ເຈົ້າ. ບັດນີ້ເຮົາໄປຮ້ານຕໍ່ໄປເລີຍທ່ານຜູ້ຊົມ. ແຕ່ວ່າຕອນນີ້ມີຫຼາຍຮ້ານເນາະ ເຮົາລອງໄປເບິ່ງຟາກພຸ້ນບໍ? ເອີ ກໍຍັງວ່າຢູ່ ກໍດີຢູ່ເດ້. ຊິດີບໍ່ ເຮົາຖ້າເຮົາເຂົ້າໄປ? ບັດຂາເມືອຊື້ຈັກສອງສາມໂຕຄືຊິດີເນາະ. ໂອ້ ຕອນນີ້ເຫັນກຳລັງລູກຄ້າຮ້ານນີ້ເພິ່ນກຳລັງເລືອກເສື້ອຢູ່ທ່ານຜູ້ຊົມ. ແມ່ນບໍ່ລູກຄ້າຂອງຮ້ານນີ້? ຮ້ານຫຼາຍໆຢ່າງເນາະ ກໍຊິມີຫຼາຍໆຢ່າງ ມີຫຼາຍໆຄົນທີ່ວ່າມາເລາະ ມາຊົມ ມາທ່ຽວທ່ານຜູ້ຊົມ. ອູ້ ໂຕນີ້ກໍງາມ ເຫັນບໍ່? ນີ້ ໂຕມາຍິບມາຍັບ ແມ່ນລະ. ໂຕນີ້ນີ້ມັນສະເພາະຄົນ ເຫັນແລ້ວ ເຫັນແລ້ວ ເຈົ້າຂອງຮ້ານຜູ້ຊາຍ. ສຸພາບບຸລຸດ ເຈົ້າຂອງຮ້ານຜູ້ຊາຍເຮົາ ທ່ານຜູ້ຊົມ ມານີ້ກ່ອນ ມານີ້ກ່ອນ. ບໍ່ ຊິຖາມລາຄາເສື້ອຢູ່ ຊິຖາມລາຄາ ເສື້ອ ມານີ້ກ່ອນ. ໂອ້ຍ ເພິ່ນອາຍ ຮູ້ສຶກວ່າເຮົາເປັນໂຕອີ່ຫຍັງເກາະ ໂຕແປກປະຫຼາດເນາະ. ຜູ້ມີອີກລົມນຳວ່າຊັ້ນ ບໍ່ແມ່ນ. ແຕ່ກໍນີ້ອີກຮ້ານໜຶ່ງເນາະ ທີ່ວ່າເພິ່ນມາຂາຍເຄື່ອງ ແຕ່ວ່າໄລຍະນີ້ຖືວ່າເປັນແຟຊັ່ນຂອງລະດູໜາວ ໂດຍສ່ວນໃຫຍ່ຈະຂາຍເຄື່ອງປະເພດຍາມໜາວຫຼາຍກວ່າເຈົ້າ. ເຈົ້າ ມາເບິ່ງດູ ແຕ່ງໜ້າເບິ່ງດູ. ໂອ້ຍ ເຈົ້າ ຢູ່ຈ້ຳໂລເລ ດຽວເພິ່ນຊິຮ້າຍ ດຽວນຳເຮົາມາອີກ. ຂອບໃຈຫຼາຍເດີເນາະ ເຈົ້າຂອງຮ້ານເພິ່ນກໍໜ້າຮັກຢູ່. ເອກ ຕົວນີ້ງາມເອກ. ເດ້ ຕົວນີ້ ນີ້ ອັນນີ້ເປັນໝວກເດີທ່ານຜູ້ຊົມ. ເຈົ້າ ອັນນີ້ເສື້ອຜູ້ຊາຍ. ເສື້ອຜູ້ຊາຍ ໂຕເທົ່າໃດ? ປະມານ 120,000 ເຈົ້າ ໂຕນີ້ 120,000. ອັນນີ້ແມ່ນເສື້ອຜູ້ຍິງກັບຜູ້ຊາຍນີ້ໃສ່ໄດ້ບໍ່? ໂອ້ ໄດ້ຄືກັນ. ໂອ້ ຍິງຊາຍໃສ່ຄູ່ກັນເລີຍຫວາ ແບບໃສ່ຕົວດຽວໃສ່ນຳກັນເລີຍຫວາ. ໂອເຄ ເພິ່ນຫຼິ້ນນຳແສງວ່າແມ່ນລະ. ໝວກ ເຈົ້າ ໝວກ ນີ້ທ່ານຜູ້ຊົມ. ກໍຊິວ່າຄຸກກໍບໍ່ແມ່ນເນາະ ໝວກ 140,000 ເນາະ. ອໍ ເຈົ້າ ເນາະ. ເອົາ ປະໄວ້ກ່ອນ ດຽວມື້ອື່ນມາຊື້. ມີເງິນ 10,000 ວ່າຊັ້ນ. ມີເງິນ 10,000 ເຈົ້າ ນຳພວກເຮົາມາອີກ ດຽວຊິບໍ່ພໍກິນເຂົ້າ. ເຈົ້າ ນີ້ໆ ໂທນນີ້ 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 ເຫັນບໍ່ ລາວດີໄຊນີ້ ໂອ້ຍ ເມັດລາວ. ໂອ້ ອັນນີ້ກາຫຍັງຮູ້ບໍ່? ກາຫຍັງຮູ້ບໍ່? ກາພັກ. ຮະ? ກາພັກປະຊາຊົນປະຕິວັດລາວ. ຄິດວ່າຊິບໍ່ຮູ້ຊະດອກ. ຄາວຽກ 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 ເຈົ້າຂອງຮ້ານລົມມັນບໍ່ໄດ້. ເນາະ ເຈົ້າຂອງຮ້ານຢູ່ໃສ? ເຂົ້າໄປຫາກ່ອນ. ນີ້ໆ ເຈົ້າຂອງຮ້ານແມ່ນບໍ່? ມາເລີຍ ນຳມາເລີຍ. ເຮົາແບບຫຼິ້ນລຸກບຸກ. ເຮົາຫຼິ້ນລຸກບຸກເລີຍ. ມາຈາກລາຍການສີສັນຕະຫຼາດລາວ. ແມ່ນແລ້ວ ບອກເພິ່ນກ່ອນ ດຽວເພິ່ນຊິຕື່ນ. ຢູ່ທາງພຸ້ນ ອັນ ສັງເກດ ເພາະວ່າເຫັນຢູ່ປ້າຍຮ້ານວ່າ Made in Laos ໂຕນີ້ແມ່ນບໍ່? ເຮັດຢູ່ປະເທດລາວເລີຍ. ລາວໆເລີຍແມ່ນບໍ່? ອັນ ອ້າຍເຮັດເອງໄດ້ບໍ່ ຫຼືຈັ່ງໃດ? ສອງຄົນເຮັດນຳກັນ. ໂອ້ ນີ້ແຫຼະ ບອກໄດ້ເລີຍ ລາວເຮັດ ລາວໄດ້ ລາວໃຊ້ ລາວຈະເລີນ. ເຈົ້າ ແລ້ວຊື່ຮ້ານເຮົາແມ່ນຊື່ຮ້ານອີ່ຫຍັງນີ້? ຮ້ານລາວດີໄຊ. ຮ້ານລາວດີໄຊ. ເຮົາມີສາຂາບໍ່? ເຮົາຈະມີສາຂາຢູ່ປາກເຊ. ຢູ່ປາກເຊແມ່ນບໍ່? ໂອ້ ບອກທ່ານຜູ້ຊົມໄດ້ບໍ່ວ່າສາຂາຢູ່ປາກເຊນີ້ມີຕັ້ງຢູ່ໃສແດ່? ຮ້ານເດລຕ້າກາເຟ. ຖ້າຫາກວ່າເພິ່ນຢາກໂທຫາ ຢາກຈະໂທສອບຖາມນີ້ເຮັດແນວໃດ? ເຈົ້າ. ໂທມາໄດ້ 96660671. 96660671 ເນາະ ສາມາດໂທຫາອ້າຍ ມາມ່າ. ອ້າຍມາມ່າເນາະ ບໍ່ແມ່ນໄວໆເດີ ມາມ່າ. ເຈີກັບອ້າຍໄວໆ ບອກເລີຍ ໄປກັນບໍ່ໄດ້ ຄືກໍຢາກໄປ. ແລ້ວຄືເສື້ອໂຕນີ້ ກ ໄກ່ ຂ ໄຂ່ ປະມານຈັກກີບໂຕນີ້? ລາຄາບໍ່ແພງເຈົ້າ ເຮົາຂາຍສອງໂຕລາຄາສົ່ງເນາະ ໂຕໜຶ່ງກໍ 35. 35. ໂອ້ ສອງໂຕລະ 60 ແມ່ນບໍ່? ສອງໂຕລະ 60. ແຕ່ວ່າໄຊໃຫຍ່ຈະລາຄາ ສະແດງວ່າເຮົາຕ້ອງໄດ້ເປືອງຂຶ້ນໄດ໋ນີ້ເອງ. ບອກເຮົາ ທ່ານຜູ້ຊົມ ບອກເພິ່ນຊື້ໃຫ້ ເພິ່ນກໍບໍ່ຊື້ຈັກເທື່ອ ເພິ່ນຫົວໃສ ລໍໃຫ້ຄົນອື່ນຊື້ໃຫ້. ບໍ່ມີເງິນເນາະ. ແຕ່ຄືອັນພວກອັນລວດລາຍຫຍັງຕ່າງໆນີ້ ແມ່ນເຮົາຄິດຂຶ້ນມາເອງເລີຍແມ່ນບໍ່? ເຈົ້າ ດີ ຖືວ່າໂອເຄເລີຍເນາະ. ແມ່ນແລ້ວ. ອັນນີ້ຕອນນີ້ກໍ ເຫັນບໍ່ ເລາະມາເລາະມາ ເຮົາກໍເຫັນຮ້ານລາວເຮັດອີ່ຫຼີ ຜະລິດອີ່ຫຼີ ດີໄຊເລື່ອງກ່ຽວກັບລວດລາຍຫຍັງຕ່າງໆເນາະ. ອັນນີ້ ໃຜທີ່ວ່າສົນໃຈ ຊ່ວງໄລຍະນີ້ໃກ້ຊິຮອດບຸນຊ້າງແລ້ວທ່ານຜູ້ຊົມ ນີ້ເລີຍ ບອກເລີຍນີ້ ອັນນີ້ກໍເປັນເສື້ອ ໃຜທີ່ວ່າ ສະບາຍດີລາວລ້ານຊ້າງ. ປີນີ້ເພິ່ນເຮັດຢູ່ໃສຮູ້ບໍ່? ໂອ້ ກໍໄຊຍະແຫຼະເນາະ. ນີ້ເລີຍ ໃຜທີ່ວ່າຢາກຈະໃສ່ຢູ່ທີ່ນະຄອນຫຼວງວຽງຈັນ ໃສ່ໄປເລີຍບຸນຊ້າງເນາະ. ໃສ່ຢູ່ໃສກໍໄດ້ ເສື້ອໃສ່ຢູ່ໃສ. ແມ່ນໆໆ ກັບຮ້ານ ພິເສດ ເພິ່ນວ່າໃຜທີ່ວ່າຊົມລາຍການສີສັນຕະຫຼາດລາວເນາະ ມາຊື້ເພິ່ນຈະຫຼຸດລາຄາພິເສດ ສອງໂຕ 60 ພັນ. ສອງໂຕ 60 ພັນ. ລື່ນກັນເທົ່າໃດລະ? ຮູ້ສຶກວ່າໄດ້ເປັນຫົວຂວັນເນາະ. ໂຕ 5,000. ເຈົ້າ ຂອບໃຈຫຼາຍໆເດີ ເຈົ້າ ຊື້ໄດ້ໃສ່ມາ ເຈົ້າ ເຈົ້າ. ອ່ະເນາະ ໃນຕອນນີ້ເຮົາຂ້າມຝັ່ງບໍ? ຂ້າມ ເຮົາມາຝັ່ງນີ້ແດ່ເນາະ. ນີ້ ບັດນີ້ມາເບິ່ງຜ້າໄໝທ່ານຜູ້ຊົມ. ເຮົາມາເບິ່ງຜ້າໄໝຕອນນີ້ ສິບ ສິບ ຕົວນັ້ນງາມ ສິບ ຕົວນັ້ນງາມ ໄປເບິ່ງຕົວນັ້ນກ່ອນ. ເຮົາມາເບິ່ງຕອນນີ້ ເຮົານຳມາເລີຍທ່ານຜູ້ຊົມ ຕອນນີ້ນຳມາແລ້ວ ນຳມາແລ້ວ ນຳມາແລ້ວ ລູກເຕະເຂົ້າອີກສອງປະຕູ. ຢ່າຫຼິ້ນ ຢ່າຫຼິ້ນ. ລືມຂໍໂທດ. ຕອນນີ້ເຮົາມາຢູ່ທີ່ວ່າຮ້ານຜ້າໄໝລາວ ເນາະ ແມ່ນແລ້ວ ລວດລາຍລາວ. ສຳພາດແມ່ຄ້າ. ໂອ້ຍ ມາແບບລຸ້ນ ມາແບບລຸກບຸກເດ້ຕອນນີ້. ຂໍຖາມຊື່ສຽງຮຽງນາມນີ້ ຊື່ວ່າຈັ່ງໃດ? ດຽວຟ້າວເຮົາແນະນຳຕົວເອງກ່ອນ ມາຈາກລາຍການສີສັນຕະຫຼາດລາວ. ມາຈາກລາຍການສີສັນຕະຫຼາດລາວ ຊື່ເອກເດີ ອັນນີ້ບໍ່ມີຊື່. ອຸ້ຍ ລືມໄມຢູ່ພີ້ ອອກໄປ. ຕ້ອງໄປຢືນໃກ້ລາວ ຈັ່ງຊີ້ຄ່ອຍຖືກ. ໂອເຄ ຄືບໍ່? ໂອເຄ ບໍ່ຄືເລີຍ. ຄືຢູ່ຮ້ານເຮົານີ້ຂາຍປະເພດ ມີແຕ່ປະເພດຜ້າບ່ຽງແມ່ນບໍ່ເອື້ອຍ? ເຈົ້າ ຜ້າບ່ຽງແດ່ ແລ້ວກໍເຄື່ອງອັນປະເພດທີ່ແຊວມື ເປັນຜ້າແຊວມົງ. ໂອ້ ເຮັດເອງເລີຍແມ່ນບໍ່ໂຕນີ້? ເຮັດເອງເລີຍເນາະ. ເຈົ້າ ເຈົ້າ ຄືປະເພດຜ້າທີ່ວ່າຫ້ອຍຢູ່ທາງດ້ານຫຼັງ ຜືນໜຶ່ງຈັກກີບເອື້ອຍໂຕນັ້ນ? ອັນໂຕນັ້ນຜືນໜຶ່ງ 150,000 ກີບ. ໂອ້ 150,000 ກີບ. ໃຜທີ່ຢາກໄດ້ໄປປະດັບເຮືອນຊານ ຫຼືວ່າຝາກເປັນຂອງຂວັນ ສາມາດມາເລາະໄດ້ຢູ່ທີ່ຕະຫຼາດມືດແຄມຂອງ ຮ້ານເອື້ອຍ ຮ້ານນາງໝໍຍ່າງ. ໂດຍ ຮ້ານນາງໝໍຍ່າງ. ຝາກໄວ້ເລີຍວ່າ ບໍ່ໄດ້ຂາຍສົ່ງບໍ່? ຂາຍສົ່ງກໍຂາຍ. ເບີໂທແນະນຳເລີຍ. ເບີໂທອັນ 55795499. 55795499 ນັ້ນເອງເນາະ. ໃຜທີ່ວ່າຢາກຈະຊື້ແບບໄປຕ້ອນແມ່ບໍ່ ອີ່ຫຍັງຈັ່ງຊີ້ເນາະ ຫຼືໃຜທີ່ວ່າມາຈາກຕ່າງແຂວງ ມາຢູ່ນະຄອນຫຼວງວຽງຈັນ ເຮົາສາມາດມາແວ່ຊື້ນີ້ເປັນຂອງຕ້ອນຂອງຝາກອີ່ຫຍັງກໍໄດ້. ອັນນີ້ຜືນຈັກກີບເອີຍ? ຕົວນີ້ຜືນໜຶ່ງ 30,000 ກີບ. ໂອ້ 30,000 ເອງ. 30,000 ກີບ ຖືກເນາະ ເປັນລາຄາເປັນກັນເອງເລີຍ ຊື້ເລີຍເນາະ. ຊື້ໃຫ້ແດ່ເອງ ມັນຊິດີຫວາ? ດີ. ເຈົ້າ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ເຈົ້າ ເຈົ້າ. ເຈົ້າເນາະ ເຮົາກໍມາອີກແຖວໜຶ່ງຂອງຕະຫຼາດມືດແຄມຂອງ ແຖວເປັນໂຊນຂອງອັນເຄື່ອງລາວ. ໂອ້ ເຈົ້າ ປະເພດຜ້າລາວ ເປັນສິ້ນລາວຊີ້ ທີ່ວ່າເປັນລາວໆ ແບບເຮົາຕ້ອງມາເບິ່ງກັນ ໃຜທີ່ວ່າຍັງບໍ່ເຄີຍເຫັນ ໂອ້ ລາຍໂຕນີ້ມັນງາມໄດ໋ ໂອ້ ເລີດເປະເວີໄດ໋. ແມ່ນແລ້ວ ເປັນວ່າຕອນນີ້ດຽວໄປເລາະກັບພວກເຮົາສອງຄົນເລີຍເຈົ້າ. ອັນນີ້ແມ່ນເສື້ອກັນໜາວ ອັນນີ້ນະ ບອກເສື້ອກັນໜາວ ບໍ່ແມ່ນເສື້ອກັນລົມ. ແລ້ວໂຕນີ້ເນາະ ໂຊນນີ້ກໍຈະເປັນຮ້ານແຕ້ມຮູບ ໃຜທີ່ວ່າຢາກໄດ້ປະເພດພວກລາຍມືທີ່ວ່າແຕ້ມເອງ ອອກແບບເອງ ຊີ້ກໍສາມາດມາແບບໄດ້. ໂດຍສະເພາະຮູບນີ້ເລີຍເນາະ ສັນຍະລັກຂອງລາວເຮົາເລີຍ ຮູບດອກຈຳປານະ. ເຈົ້າ ທີ່ວ່າ ຈັກກີບ ຈັກກີບ? 10,000. 25,000 ກີບ. 25,000 ກີບ ເຮັດເອງເລີຍບໍ່ນີ້? ໂອ້ ແຕ້ມເອງເລີຍແມ່ນບໍ່? ໂອ້ ເຈົ້າ ເກັ່ງໆໆໆເນາະ. ອັນນີ້ກໍຊິເປັນຮູບພະທາດອີຮັງເນາະທ່ານຜູ້ຊົມ ເພິ່ນແຕ້ມສີມື ເພິ່ນເຮັດເອງເລີຍ. ນີ້ ເຈົ້າ ນີ້ໃຫ້ເບິ່ງເລີຍ ບັນລະຍາຍດູວ່າຕົ້ນອີ່ຫຍັງຫັ້ນນະ. ອັນນີ້ແມ່ນຕົ້ນໂພເງິນ ຕົ້ນໂພທອງ. ໂອ້ຍ ມັນກໍອອກແບບເອງ. ອັນນີ້ແມ່ນລາຄາຈັກກີບ? ໂອ້ ນີ້ 50,000 ກີບ. 50,000 ກີບ. ແມ່ນແລ້ວ ສາມາດຊື້ໄປປະດັບເຮືອນອີ່ຫຍັງກໍໄດ້ ເຈົ້າ ເປັນຂອງຝາກກໍໄດ້. ປະດັບເຮືອນ ເຈົ້າ ປະດັບໜ້າຕາ ມາແວ່ຮ້ານເພິ່ນໄດ້ ຊື່ຮ້ານນາງເປີ້ນແມ່ນບໍ່? ຮ້ານນາງເປີ້ນ ທ່ານຜູ້ຊົມເນາະ. ເອົາເປັນວ່າຕອນນີ້ຂອບໃຈ ຂອບໃຈເດີ ຫຼາຍໆເດີ. ບັດນີ້ເຮົາໄປຕໍ່ຮ້ານຕໍ່ໄປເລີຍເນາະ ຫຼັງຈາກທີ່ວ່າມາເບິ່ງຮ້ານຮູບພາບແລ້ວ. ຢ່າຟ້າວ ຢ່າຟ້າວອີກ. ອັນນີ້ເປັນກະໂປງເນາະ. ນີ້ໆໆ ເປັນຫີນເນາະ. ແມ່ນຫຍັງລະ? ມືກຳ ມືກຳຫີນ. ເອີ ມືກຳຫີນ. ແລ້ວຫີນເປັນມືບໍ່? ບໍ່ເປັນ. ເອີ ບໍ່ອີກ. ແລ້ວຕອນນີ້ວ່າເຈົ້າຂອງຮ້ານເພິ່ນຊອກບໍ່ເຫັນເນາະ ຢູ່ພຸ້ນຫວາ? ເປັນຮ້ານດຽວກັນບໍ່? ບໍ່ ເພິ່ນກຳລັງລີ້ ເພິ່ນລີ້ ເພິ່ນອາຍເຮົາ ເພິ່ນຕື່ນ ສັກຢາແລ້ວ ບໍ່ເປັນຫຍັງ. ແລ້ວຕອນນີ້ໄປຕໍ່ອີກຮ້ານໜຶ່ງເລີຍທ່ານຜູ້ຊົມ. ຜ້າຫຼາກຫຼາຍປະເພດ. ບ່ວງ. ເຈົ້າວ່າແມ່ນສ້ອມຫວາ? ບ່ວງກົວ ເຄີຍເຫັນບໍ່? ບ່ວງກົວ. ເນາະ ກໍຝາກໄວ້ກໍແລ້ວກັນເນາະ ສຳລັບອັນນີ້ເປັນບ່ວງ ອັນນີ້ເປັນບ່ວງ ທູ ອັນນີ້ໄມ້ທູ. ເອີ ໄມ້ອັນດຽວ ໄມ້ທີ ອັນນີ້ ໄມ້ທີ ເອີ ໄມ້ວັນ ໄມ້ວັນ. ເອີ ຈົກຕາ ພໍແລ້ວ ບໍ່ຫຼິ້ນ. ເຈົ້າຂອງຮ້ານເຫັນບໍ່ ເປັນຫຍັງວະ ທ່ານຜູ້ຊົມ ເຮົາມາຮ້ານໃດແຕ່ລະຮ້ານເພິ່ນກໍຫຼີເຮົາຕະຫຼອດ ມັນເປັນຫຍັງ? ເອີ ເຮົາກໍ ເພິ່ນຢ້ານເຮົາ. ບໍ່ແມ່ນໜ້າເຈົ້າຄືໂຈນ. ມາຕໍ່ອີກ ແຕ່ລະຮ້ານນີ້ປະດັບໂຄມ. ນີ້ເລີຍທ່ານຜູ້ຊົມ ໃຜທີ່ວ່າຢາກຈະເອົາໄປປະດັບປະດາເອ້ຢູ່ເຮືອນຊານ ເພື່ອໃຫ້ເຮືອນຊານຂອງທ່ານນັ້ນສວຍງາມ. ອີ່ຫຍັງເກາະ ອ່ານດູ. Made in Laos. ເຮົາອ່ານພາສາອັງກິດ Made in Laos. ເອີ ເຮັດຢູ່ປະເທດລາວ. ເອີ ເຮັດຢູ່ປະເທດລາວ. ເອີ ແມ່ນລະ ສາມາດມາອຸດໜູນເພິ່ນໄດ້ເດີ. ອັນນີ້ລາຄາຈັກກີບນະ? 30,000 ກີບ. ເຈົ້າ ຖືກໆໜຶ່ງ. ເອົາມາແຕ່ເມືອງຫຼວງເນາະ. ເຮັດເອງເລີຍບໍ່ນີ້? ນາ ນີ້ເລີຍ ບອກແລ້ວສີມື ເຈົ້າ ບອກໄດ້ຢ່າງທີ່ວ່າ ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນນັ້ນເອງ. ແມ່ນແລ້ວ. ໄປຕໍ່ອີກຮ້ານໜຶ່ງເລີຍ. ຕອນນີ້ເຮົາໄດ້ອອກມາຢູ່ບ່ອນທີ່ວ່າກວ້າງໆກັນແລ້ວເນາະ. ແມ່ນແລ້ວເນາະ. ພາບລວມ ລອງມຸມກ້ອງເຮົາລອງໄປເບິ່ງພາບລວມທີ່ວ່າຄົນນັ້ນໄດ້ຍ່າງເລາະມາຊື້ເຄື່ອງຊື້ຂອງ ພາບລວມນະ ສົ່ງເບິ່ງໜ້າຫຍັງ ເອີ ໜ້າເອກແຮງໃຫຍ່ ໜ້າແຮງໃຫຍ່ ແຮງໜ້າບານ. ສັງເກດຢູ່ດ້ານຫຼັງຂອງພວກເຮົາເນາະ ຄົນຫຼາຍ. ແມ່ນແລ້ວ ຄົນຫຼາຍ ຄົນນີ້ບໍ່ແມ່ນມົດ ຄົນ ອັນນີ້ບໍ່ແມ່ນຄົນຕິ. ຄົນ ໝູຕອນນີ້ນະ ອັດຕະລັກຂອງເຮົາ. ອຸ້ຍໆໆ ເອກ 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 ຫຍັງ ມາພີ້ ມາພີ້ ມາພີ້. ເຈົ້າ ມາພີ້ ມາພີ້ ມາພີ້. ຕອນນີ້ເພິ່ນກຳລັງໃຊ້ສະມາທິໃນການແຕ້ມຮູບສົດໆເລີຍເນາະ ແບບວ່າຕົວຈິງຄົນເປັນໆເນາະ ທີ່ວ່ານັ່ງ ແລ້ວກໍເພິ່ນກໍຈະມີການແຕ້ມໃນຕອນນີ້. ສ່ອງໄປເບິ່ງຜູ້ທີ່ວ່າແຕ້ມຮູບເລີຍ ນີ້ເນາະ. ສັງເກດສິນລະປິນເຮົາເນາະ ໜ້າຕາດີໆ ມີກວ່າທີ່ເຂົາໜ້ອຍໜຶ່ງ. ເອີ ເຈົ້າ ຍິ້ມເປ້ຍ ຍິ້ມເປ້ຍ. ເອີ ແຕ່ບໍ່ແນ່ໃຈວ່າຮ້ານຊື່ຮ້ານ ເພິ່ນຊື່ຮ້ານອີ່ຫຍັງເນາະ ຊື່ຮ້ານວ່າຈັ່ງໃດນີ້? ຊື່ຮ້ານຫຍັງອ້າຍ? ຮ້ານແຕ້ມ ຮູບ ເພິ່ນບໍ່ຍອມບອກຊື່ເນາະ ສະຫງວນຊື່ກໍໄດ້ ບໍ່ຍອມບອກຊື່ອີກວ່າຊັ້ນ. ເຈົ້າ ເອົາຖ່າຍຜູ້ແຕ້ມແດ່ບາດໜຶ່ງ ຜູ້ມາແຕ້ມແດ່ ດຽວເພິ່ນຊິລັກຍິ້ມແດ່ຫັ້ນ ດຽວໜ້າເພິ່ນກໍປ່ຽນໄປອີກແດ່ຫັ້ນ. ແມ່ນບໍ່? ເຈົ້າເນາະ ໃຜທີ່ວ່າສົນໃຈຢາກມາໃຫ້ເພິ່ນແຕ້ມຮູບໃຫ້ ກໍສາມາດມາແວະທີ່ຮ້ານເພິ່ນໄດ້ ຢູ່ທີ່ຕະຫຼາດມືດແຄມຂອງ ທຸກໆມື້. ຊື່ຮ້ານຫຍັງເກາະ? ເພິ່ນຈະມາເປີດ ຊື່ຮ້ານຫຍັງເກາະ? ຮ້ານແຕ້ມຮູບ. ເຈົ້າເນາະ ເອົາໄປອີກຕໍ່ ອີກຮ້ານຕໍ່ໄປເດີ ໃກ້ຊິສຸດແລ້ວທ່ານຜູ້ຊົມ. ຫຼັງຈາກທີ່ວ່າເຮົາໄດ້ໄປເບິ່ງຮ້ານແຕ້ມຮູບແລ້ວ ບັດນີ້ຊິມີຮ້ານອີ່ຫຍັງອີກ? ບັດນີ້ຊອກຮ້ານກ່ອນ. ຍັງມີຫຼາຍຮ້ານຢູ່. ຫຼັງຈາກທີ່ເຮົາໄປເຫັນຮ້ານແຕ້ມຮູບແລ້ວ ເຮົາມາເບິ່ງຮ້ານນີ້ເລີຍທ່ານຜູ້ຊົມ. ໜ້າສົນໃຈອີ່ຫຼີ. ເດ້ງດຶງ ເດ້ງດຶງ ເດ້ງດຶງ. ອັນນີ້ຢູ່ໃສເນາະ? ມີເອື້ອຍໂນລີບໍ່ເນາະ ຢູ່ນີ້ເນາະ? ອັນບໍ່ມີເຂົາ. ເສຍດາຍເນາະ ບໍ່ມີເນາະ. ຄັນມີໝູຄືຊິດີ. ນີ້ ເປັນຕຸກກະຕາເນາະ. ລາຄາຈັກກີບນະ? 45,000 ກີບເນາະ ຖືກໆ ຕະຫຼາດມືດຂອງເຮົານີ້ເອງ. ແມ່ນແລ້ວ ເອົາໄປຕິດຢູ່ໃສກໍໄດ້ເດີ ຕິດໃສ່ໜ້າຜາກເອກກໍໄດ້. ຕິດຕັ້ງ ໂອ້ຍ ໄປຕໍ່ເລີຍ. ພາບວາດເຊັ່ນດຽວກັນເນາະທ່ານຜູ້ຊົມ. ແມ່ນແລ້ວ. ເຢ້ ເນາະ ໃນຕອນນີ້ຖືວ່າພວກເຮົາພາທ່ານຜູ້ຊົມນັ້ນໄປເລາະຕະຫຼາດມືດແຄມຂອງ ຖືວ່າເປັນພາລະກິດໜຶ່ງຂອງພວກເຮົາທີ່ພາທ່ານຜູ້ຊົມໄປເລາະ. ຖືວ່າຫຼາຍຄົນທີ່ວ່າມາທ່ຽວ ບໍ່ວ່າຈະເປັນປະເທດເພື່ອນບ້ານຂອງເຮົາເນາະ ບໍ່ວ່າຈະເປັນຕ່າງແຂວງອີ່ຫຍັງຕ່າງໆ ຕ່າງແຂວງ ຕ່າງແຂວງອີ່ຫຍັງຕ່າງໆ ຕ່າງປະເທດບໍ່ ຫຼືວ່າຄົນລາວ ຖືວ່າມີຫຼາກຫຼາຍຄົນທີ່ວ່າມາເລາະຢູ່ທີ່ຕະຫຼາດມືດແຄມຂອງແຫ່ງນີ້. ເພິ່ນຈະເປີດທຸກໆມື້ກັນເລີຍ ວັນຈັນຈົນເຖິງວັນອາທິດວ່າຊັ້ນຊະ. ແມ່ນແລ້ວເນາະ ໂດຍ ຈັກໂມງນະເພິ່ນປິດ? ຈັກໂມງ? ກໍປະມານ 8 ໂມງ ປະມານ 8 ໂມງ. 8 ໂມງ ຈົນຮອດ 11 ໂມງ ນີ້ຄົນຍັງໜ້ອຍ ຄົນກຳລັງເມືອ ປະມານ 9 ໂມງ 9 ໂມງນີ້ກຳລັງເມືອຮ້ານ ພໍແລ້ວ ພໍດີ 10 ໂມງປິດ ທ່ານຜູ້ຊົມ. ເຈົ້າ ໃຜທີ່ວ່າຢາກຈະມາເລາະ ມາຊອກ ມາຊື້ຈັ່ງຊີ້ ກໍສາມາດມາກັນໄດ້ເນາະ ແລະກໍຢູ່ທີ່ແຄມຂອງແຫ່ງນີ້. ທີ່ສຳຄັນຝາກໄວ້ກໍແລ້ວກັນເນາະ ສຳລັບທ່ານໃດທີ່ວ່າກຳລັງຮັບຊົມຢູ່ຕ່າງແຂວງ ບໍ່ວ່າຈະເປັນພາກເໜືອ ພາກໃຕ້ ພາກກາງ ຢາກຈະມາທ່ຽວຢູ່ຈັ່ງຊີ້ ຢູ່ທີ່ນະຄອນຫຼວງວຽງຈັນ ກໍຄືແຄມຂອງ ທີ່ສາມາດມາໄດ້ເນາະ ຊິມີສິນຄ້າ ແລະກໍເປັນເສື້ອຜ້າອີ່ຫຍັງຫຼາຍໆຕ່າງໆ ທີ່ວ່ານຳມາຂາຍ. ແມ່ນແລ້ວ ແຕ່ວ່າບາງເທື່ອຢູ່ຕ່າງແຂວງເນາະ ໂດຍສະເພາະແມ່ນຢູ່ທາງຫຼວງພະບາງ ໂອ້ຍ ຢູ່ຫຼວງພະບາງເພິ່ນກໍມີຕະຫຼາດມືດຄືກັນ. ແຕ່ວ່າພວກເຮົາມີໂອກາດ ດຽວພວກເຮົາຈະພາທ່ານຜູ້ຊົມນັ້ນບິນ ຫຼືວ່າພາທ່ານຜູ້ຊົມໄປທີ່ພາກເໜືອ ພາກໃຕ້ກໍຢ່າຟ້າວນ້ອຍໃຈເນາະ. ບໍ່ແມ່ນບິນ ສອງຄົນເຮົາຊິບິນລັດຟ້າໄປເລີຍເນາະ. ເຈົ້າເນາະ. ແຕ່ວ່າສຳລັບມື້ນີ້ລາຍການຂອງພວກເຮົາກໍຖືວ່າເບິດເວລາກັນໄປແລ້ວ. ກ່ອນຈະຈາກລາກັນໄປ ຕ້ອງຂອບໃຈນຳຜູ້ໃຫ້ການສະໜັບສະໜູນ. ເສຍດາຍເວລາເບິດ. ແມ່ນແລ້ວເນາະ ຕ້ອງຂອບໃຈນຳຜູ້ໃຫ້ການສະໜັບສະໜູນ ນັ້ນກໍຄືໂຮງງານຕັດຫຍິບດາວສະຫວັນ. ເຈົ້າ ຂໍຂອບໃຈກໍແລ້ວກັນເນາະ. ເຈົ້າ ຂອບໃຈ ແລະກໍທີ່ສຳຄັນຂໍຂອບໃຈກັບທ່ານຜູ້ຊົມ. ຍັງອີກຮ້ານໜຶ່ງ ຍັງມີຮ້ານເຊເວັນເດອີກເນາະ ທີ່ວ່າເຮົາໄປຖ່າຍທຳ ເຈົ້າ ແລະກໍພິເສດຢູ່ທີ່ແຄມຂອງແຫ່ງນີ້ ທີ່ວ່າໃຫ້ສະຖານທີ່ຂອງພວກເຮົາມາຖ່າຍທຳລາຍການ. ເຈົ້າ ແມ່ນແລ້ວ ແລະກໍທີ່ສຳຄັນກໍຕ້ອງຂໍຂອບໃຈອີກເທື່ອໜຶ່ງກໍແລ້ວກັນເນາະ ເມື່ອກີ້ຂໍຂອບໃຈຍັງບໍ່ສຸດ ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ວ່າຮັບຊົມລາຍການຂອງພວກເຮົາດ້ວຍດີຕະຫຼອດມາ. ເຈົ້າ ຂອບໃຈຫຼາຍໆ. ຍັງຫວາ ແລະທີ່ສຳຄັນຍັງວ່າຝາກໄວ້ກັບທ່ານຜູ້ຊົມກໍແລ້ວກັນ ໃຜທີ່ວ່າຢາກຈະຕິດຕາມຄວາມເຄື່ອນໄຫວຂອງພວກເຮົາ ສາມາດຕິດຕາມໄດ້ທີ່ເຟສບຸກ ສີສັນຕະຫຼາດລາວ ແລະກໍທີ່ສຳຄັນໄປກົດໄລແຟນເພຈ ສີສັນຕະຫຼາດລາວເຮົາຫຼາຍໆເດີ. ສຳລັບມື້ນີ້ພວກເຮົາສອງຄົນ ໂນລີ ແລະ ເອກ ລາທ່ານຜູ້ຊົມໄປກ່ອນ ແລ້ວພົບກັນໃໝ່ໃນວັນເສົາໜ້າ. ສະບາຍດີ. ສະບາຍດີ ບາຍບາຍ. ໄປເຮົາ ຍ່າງເລາະ ເລາະມາແລ້ວ ກັບທາງນີ້ ກັບທາງນີ້ ກັບດີກວ່າ. ສຸດຍອດ ສຸດຍອດ ທີ່ວ່າໃນວັນນີ້ກໍຖືວ່າຈັດເຕັມກັນເລີຍແຫຼະ. ແມ່ນແລ້ວເນາະ ໃຜທີ່ວ່າຢາກມາສຳຜັດບັນຍາກາດຕະຫຼາດມືດແຄມຂອງເນາະ ທີ່ວ່າຄົນໜາແໜ້ນອີ່ຫຼີ ແລ້ວກໍຮ້ານກໍຫຼາກຫຼາຍ ແລ້ວກໍສິນຄ້າກໍຫຼາກຫຼາຍຢ່າງ ບໍ່ວ່າຈະເປັນເສື້ອຜ້າບໍ່ ຫຼືຂອງປະດັບ ຫຼືວ່າເປັນກະໂປງກະເປົາ ເປັນກອກເປັນເກີບຈັ່ງຊີ້ເນາະ.